ເຫດການໄຟໄໝ້ໃນມື້ວານນີ້, ເຊິ່ງໄດ້ມີການເກີດເຫດໄຟໄໝ້ໂຮງງານອັດບັ້ງໄຟ ຢູ່ເຂດບ້ານທາດຫຼວງໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ໂຊກດີທີ່ບໍ່ມີຜູ້ບາດເຈັບ, ແຕ່ເຮືອນຫຼັງດັ່ງກ່າວຖືກໄຟໄໝ້ຈົນໝົດກ້ຽງ. ໜ່ວຍກູ້ໄພນະຄອນຫຼວງວຽງຈັນ 1624 ລາຍງານວ່າ ໃນມື້ວານນີ້ ວັນທີ 17 ມິຖຸນາ 2025 ເວລາ 15 ໂມງ 50 ນາທີ ໄດ້ເກີດເຫດໄຟໄໝ້ໂຮງງານອັດບັ້ງໄຟແຕກລະເບີດຢູ່ເຂດບ້ານທາດຫຼວງໃຕ້ ຮ່ອມ 10 ເມືອງໄຊເສດຖາ ນະຄອນຫຼວງວຽງຈັນ. ໜ່ວຍກູ້ໄພນະຄອນຫຼວງວຽງຈັນ 1624 ຈຶ່ງໄດ້ອອກກວດສອບເຫດ ແຕ່ບໍ່ພົບຜູ້ບາດເຈັບ. ດັ່ງນັ້ນ ໜ່ວຍກູ້ໄພນະຄອນຫຼວງວຽງຈັນ 1624 ຈຶ່ງໄດ້ທຳການມອດໄຟ ແລະ ສາມາດຄວບຄຸມໄຟລົງໄດ້. ສ່ວນສາເຫດຂອງການເກີດອັກຄີໄພໃນຄັ້ງນີ້ ແມ່ນຢູ່ໃນການເກັບກຳຂໍ້ມູນຂອງເຈົ້າໜ້າທີ່. ສ່ວນໃນເວລາທ່ຽງຄືນຂອງວານນີ້, ໜ່ວຍກູ້ໄພຊ່ວຍເຫຼືອ ແລະ ບັນເທົາທຸກນະຄອນຫຼວງວຽງຈັນ ໄດ້ຮັບແຈ້ງວ່າມີລົດຈັກຕຳເສົາໄຟຟ້າຢູ່ໜ້າພັດຕາຄານແມ່ຂອງຫຼັກ 4 ມີຄົນເຈັບໜຶ່ງຄົນ ອາຍຸ 36 ປີ ຢູ່ບ້ານໄຫໂສກ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ອາການເບື້ອງຕົ້ນຄາງຈີກ, ມີບາດແຜຢູ່ມື ແລະ ກະທົບຂາ. ດັ່ງນັ້ນ ໜ່ວຍກູ້ໄພຈຶ່ງປະຖົມພະຍາບານຂັ້ນຕົ້ນ ແລ້ວນຳສົ່ງຄົນເຈັບໄປທີ່ໂຮງໝໍ 103. ຂໍໃຫ້ທຸກທ່ານລະມັດລະວັງໃນການເດີນທາງດ້ວຍ.